ກິນແລ້ວ. ຜັກຕົວໃດຈະກິນແດ່ນີ້? ກິນໄດ້ແດ່? ຜັກກາດ ຜັກບົ້ງ. ຜັກກາດໃຫ້ກິນ ກິນໄດ້ແລ້ວ. ກິນແລ້ວ. ຜັກບົ້ງກິນໄດ້ບໍ່? ຜັກບົ້ງນີ້ ໄດ້. ອ້າວ ແທ້ນີ້. ກິນໄດ້ແລ້ວຊະບໍ່? ແຕ່ເຮົາກໍ ມື້ນັ້ນເຮົາກໍໃສ່ຕົ້ມໝີ່ ເຂົາວ່າຍາວ. ຄືວ່າຍັງນ້ອຍໆ ມັນຕັ້ງສ່ຳນີ້ບໍ່ ຜັກບົ້ງອັນນີ້? ມັນໃຫຍ່ກວ່ານີ້ອີກ ມັນຍັງບໍ່ໃຫຍ່. ກໍດຽວວ່າຈະສ່ຳນີ້ໃຊ່ໄໝ? ທາງພໍ່ຊ່າງ ພໍ່ຊ່າງອະ ໂອ້ ຍັງເຢັນເຊີຍໄດ໋ນີ້. ໂອ້ ເຈົ້າ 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 ຂອບໃຈ ຂອບໃຈ. ໂດຍ. ເບິ່ງເດີ ແຄ່ມັນໄຫຼລົງແລ້ວ ຢ້ານ. ອໍ ແບບນີ້ເລີຍບໍ່? ເຫງົາແລ້ວ ລູກຊາຍກໍເຫງົາ. ເອົາ ພໍ່ນ້ອງນ້ອຍ. ເຈົ້າ ເຈົ້າ ລືມ ເຮົາຄືອັນນັ້ນ ນັ້ນ ຄືເອົາ M100 ມາໃຫ້ ກິນໄດ້ຢູ່ບໍ່ M100? ໄດ້. ເຈົ້າ ເຈົ້າ ມື້ໜ້າ ມື້ໜ້າ ຮະ ທີສາມນີ້ ເອົາເງິນໃຫ້ ໄດ້ເງິນໂບນັສມານີ້ 100,000 ເງິນເສຍວ່າ ເງິນໃຫ້ຂອງ ໂອ້ຍ ຮະ ຈັກໃສ່ໃນໃສ່ ຂ້ອຍຢ້ານໄປຫາຊື້ເປັດ ແລ້ວຢ້ານມັນປິວເປັນເປັດ. ມາພີ້ ຫາມາພີ້ ຢືນພີ້ ຢືນນີ້ ໄປໄດ້ເງິນນັ້ນ ໂຕອັນພໍ່ຊ່າງໃຫ້ວານນີ້ຫາ 100,000 ຫາເສຍແລ້ວ. ອ້າວ ເວົ້າແຕ່ສາຍຟ້າວ່າ ບັດນີ້ເປັນອ້າຍ. ໃສ່ຖົງສົ່ງມັນບໍ່ເຫັນເລີຍ. ເສຍກະຢ່າ ເງິນໃສ່ຖົງສົ່ງແລ້ວເສຍ. ໂດຍ. ເອົາແລ້ວ ສະບາຍ. ຂະໜາດ 100,000 ໄດ້ຫາ ເຂົາຖືຫຼາຍ. ເຫັນແຕ່ 20,000. ຍັງເຫັນແຕ່ 20,000. ແມ່ນໄປຊື້ກິນບໍ່ຊະ? ບໍ່ ເຮົາໄປ ເຮົາກໍຊື້ເປັດ ເຮົາກໍມາ. ຢ້ານວ່າໄປຊື້ກິນ. ເອົາ ເປັນແນວໃດ ຄືວ່າຢາກເມືອແຫຼະບາດນີ້? ຢາກເມືອ ເຈັບຫົວ ຢາກເມືອ. ເຈັບຫົວຢາກເມືອ. ໂດຍ. ໂອ້ ໄຂ້ບໍ່? ໂດຍ. ໄຂ້ຂຶ້ນ. ໂດຍ. ແມ່ເຖົ້ານ້ອງນ້ອຍ ມາອີກແລ້ວບໍ່ເນາະ? FC ມາວ່າ ເຈັບຫົວຈາກເມືອແລ້ວ ພໍ່ຊາຍເອີຍ. ກັບບ້ານແລ້ວ. ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເດີພີ່ນ້ອງເດີ. ສະບາຍດີກັນເບິດສູ່ຄູ່ສູ່ຄົນ ຊ່ວງຕອນເຊົ້າໆເນາະພີ່ນ້ອງເນາະ. ຕອນນີ້ກໍເປັນເວລາ 10 ໂມງພີ່ນ້ອງເອີຍ. ຄືເກົ່າພີ່ນ້ອງເອີຍ ໄດ້ເດີນທາງຂຶ້ນມາຫາທາງນ້ອງນ້ອຍແຕ່ເຊົ້າມື້ນີ້ເນາະ. ຂຶ້ນມາເບິ່ງວຽກເບິ່ງງານ ມາອັບເດດເບິ່ງຫ້ອງນ້ຳຫ້ອງໃນແຫຼະພີ່ນ້ອງເນາະ. ທາງພໍ່ຊ່າງເພິ່ນຮອດໃສແຫຼະພີ່ນ້ອງເອີຍເນາະ. ເອີຍ ມາຂີ້ກະຕືກັນນີ້ເນາະ. ເອົາ ພີ່ນ້ອງເອີຍ ມື້ນີ້ນ້ອງພອນໄຊກໍໄດ້ເດີນທາງຂຶ້ນມາຄົນດຽວຄືເກົ່າພີ່ນ້ອງເນາະ. ຄິດວ່າທາງອັນ ເຂົາບ່າວຍາວປະຕູນມາຮອດແລ້ວຊະດອກ ເພິ່ນຂຶ້ນມາກ່ອນພີ່ນ້ອງເອີຍ. ເພິ່ນບີບແກໃສ່ນ້ອງພັດໄຊຢູ່ ຕອນນ້ອງພັດໄຊອັນກຳລັງກິນເຂົ້າຢູ່ຫັ້ນ ເປັກໆ ຄິດວ່າເພິ່ນມາຮອດແລ້ວວະ ຍັງບໍ່ເຫັນຮອດເນາະ. ເອົາ ພີ່ນ້ອງເອີຍ ບັນຍາກາດພີ່ນ້ອງເນາະ ຢູ່ທີ່ບ້ານເຮືອນຂອງນ້ອງນ້ອຍອີກຄືເກົ່າ. ເບິ່ງ ມາຫາທາງນ້ອງນ້ອຍເພິ່ນກ່ອນ. ອໍ ນີ້ເດ້ເນາະ ກໍເຫັນຢູ່ສວນຜັກ ຜູ້ຫົດຜັກບໍ? ໄດ້ປິດເພງແມ່ນະ ເຮັດຟັງເພງຟັງທາງອີກເນາະ. ຮະ ເຮັດຫຍັງເກາະ? ອາບນ້ຳ ອາບນ້ຳ. ກະດຽວອັນຊິຫົດຜັກ. ວ້າ ອາບນ້ຳບໍ່? ໂດຍ. ຍັງບໍ່ໄດ້ອາບນ້ຳ. ໂພດໂພຜູ້ສາວເນາະ 10 ໂມງເລີຍ ຫາກລຸກແຕ່ບ່ອນນອນ. ລຸກແຕ່ດົນແລ້ວ ລ້າງຖ້ວຍ. ແມ່ນບໍ່? ຕົວະບໍ່ຈັກອັນນີ້ ເຮັດຕົວະແລ້ວໄດ້ສະໄລ. ເອົາຜັກອັນນີ້ຖົມມັນເລີຍບໍ່ອັນນີ້? ຖົມແລ້ວ. ຂຸດແລ້ວຖົມແບບນີ້ເລີຍ. ໂດຍ. ອ້າວ ຄືຖົມມັນ? ໄປ ຜັກເສີມ ເປັນ ທີແລກໄດ້ປູກໃສ່ກະຖາງແລ້ວຖົມບັດນີ້ເນາະ. ໂດຍ. ໂອ້ ຜົມນ້ອງນ້ອຍຕັ້ງຍາວອີ່ຫຼີເວີຍ. ເອົາບໍ່? ມຶງລະປິ່ນມາດູ ເປັນໄງ? ໂອ້ ເອົາບໍ່? ກາຍກົ້ນແລ້ວພີ່ນ້ອງເອີຍ ບໍ່ໄດ້ແມ່ນຮອດກົ້ນ ໜ້ອຍດຽວນະ. ຄົນເຕ້ຍພັດຜົມຍາວ ຕາຂຽວ ໃຜເຕ້ຍ? ເວົ້າປານເພິ່ນສູງຕິ. ເອົາຢອກຊິນີ້ແລ້ວ ຍັງບໍ່ເຊົາຢູ່. ຍັງ ຄືນກໍໄອໝົດຄືນ. ໄອໝົດຄືນ. ໂດຍ ໄອຫຍັງ? I love I love you. ໄອເຈັບຄໍ. ເອີ ກໍໄດ້ວ່າ I love you. ຄືນນີ້ພໍ່ກໍໄຂ້ ແມ່ກໍໄຂ້. ພໍ່ກໍໄຂ້ ແມ່ກໍໄຂ້ ໄຂ້ເບິດເຮືອນ. ໂດຍ. ອ້າວ ຄັນໄຂ້ເບິດເຮືອນເບິດຊານແລ້ວບາດນີ້. ໂດຍ. ຍັງໄດ້ກິນຢາກິນຫຍັງເບິດແລ້ວບໍ່? ຢາຍັງຢູ່ບໍ່ ໂຕຊື້ມາໃຫ້? ກິນຢູ່ບໍ່ລະ? ກິນ ຍັງພໍຢານະ ແລ້ວກໍພໍສ້າງໃຫ້. ພໍສ້າງໃຫ້ຢາ ເປັນດຳໆ ຊ່ຳພີ້ ຊ່ຳໂປ້ມື. ໂອ້ ອື່ນລົງມັນຊິບໍ່ຄາຄໍ ຄັນວ່າຊ່ຳໂປ້ມື ໃຫຍ່ກວ່າມິດ. ຢາດຳໆ ຫັ້ນນະ ເພິ່ນວ່າ ຢາດີມຶນຕີນນະ ມາຊ່ຳໂປ້ມື ຢາດີມຶນຕີນ. ກິນຫຍັງຢາດີມຶນຕີນ ເຈັບຫົວເປັນໄຂ້ພຸ້ນ ກິນຢາດີມຶນຕີນ. ອ້າວ ຈັກ ໝູ່ເອົາຫຍັງໃຫ້ກໍກິນເບິດບໍ່? ບໍ່ໄດ້ກິນຊ້ຳ. ເອີ ລາວວ່າພິເສດເດ້ ເຂົາເອີ້ນລາວກໍບໍ່ໃຫ້ລາວ. ພິເສດສຳລັບເຈົ້າອີກ. ໂອ້ ທຳມະດາ. ຊ່ຳໂປ້ມື. ຊ່ຳໂປ້ມື. ເອີ ອໍ ມິດຊ່ຳໂປ້ມື. ຢາຫຍັງເດ້? ເພິ່ນວ່າອັນຢາແກ້ອັນມຶນຕີນ. ໂດຍ. ເອີ ໃນຜັກຫຍ້າເປັນຈັ່ງໃດລະ? ໄປເບິ່ງຝາເລາະເບິ່ງດູ ອັນນັ້ນແລ້ວບໍ່? ເອີ ບໍ່. ເລື່ອງແຕງ ກໍໄດ້ກິນແລ້ວບໍ່? ຮະ? ເຄີຍກິນແລ້ວບໍ່ ຜັກບົງຜັກບົວນີ້? ເຄີຍກິນແລ້ວ. ຜັກຕົວໃດໄດ້ກິນແດ່ນີ້? ກິນໄດ້ແດ່? ຜັກກາດ ຜັກບົ້ງ. ຜັກກາດໄດ້ກິນ ກິນໄດ້ແລ້ວ. ກິນແລ້ວ. ຜັກບົ້ງກິນໄດ້ບໍ່ ຜັກບົ້ງນີ້? ໄດ້. ອ້າວ ແທ້ນີ້? ເອີ ກິນໄດ້ແລ້ວຊະບໍ່? ແຕ່ເຮົາກໍ ມື້ນັ້ນເຮົາກໍໃສ່ຕົ້ມໝີ່ ເຂົາວ່າຍາວ. ຄືວ່າຍັງນ້ອຍໆ ມັນຕັ້ງສ່ຳນີ້ບໍ່ ຜັກບົ້ງອັນນີ້? ມັນໃຫຍ່ກວ່ານີ້ອີກ ມັນຍັງບໍ່ໃຫຍ່. ກໍໄດ້ວ່າຈະສ່ຳນີ້ຊະ. ຫອມປ້ອມກໍຍັງບໍ່ໃຫຍ່ເນາະ ແຕ່ກໍໃສ່ໄດ້ແລ້ວ ຫອມປ້ອມນີ້ກະ ໃສ່ຊະມັນຕາຍ. ຜັກຫຍ້າ ໃຜຫົດນີ້? ເຮົາຫົດຍັງບໍ່ໄດ້ທົ່ວ. ຄືບໍ່ໃຫ້ມັນທົ່ວຊະ? ເມື່ອຍ. ເມື່ອຍເດ້. ເມື່ອຍ. ອ້າຍ ເອີ ແຕງກຳລັງເປັນ. ຫື? ແຕງກຳລັງເປັນ. ເດ້ ໝາກມ່ວງຫັ້ນ. ໝາກມ່ວງກໍເປັນໝາກເລີຍ. ດອກ ເປັນດອກເລີຍ. ໂອ້ ໄວດີ ໃຜກໍຊື້ມາ? ເອີ ເປັນດອກເລີຍເນາະ. ເຈົ້າກໍເປັນໝາກແລ້ວນີ້ ເຈົ້າໝາກມ່ວງສາມລະດູບໍ່? ແມ່ນແຫຼະ. ເອີ ເຮົາກໍຊື້ມາບໍ່ຮອດ 2 ເດືອນຊ້ຳ ປະມານເດືອນໜຶ່ງເນາະ. ຮອດ ຄັນຊິຮອດ ເດືອນໜຶ່ງ ຄັນວ່າຊິຮອດກໍໄດ້. ເອີ ຊິອາບນ້ຳບໍ່ນີ້? ໂດຍ. ເອີ ເອົາ ຮີບອາບ ຮີບອາບຊະ ເພື່ອເຈົ້າອາບນ້ຳແລ້ວ ປະມານ 2 ຊົ່ວໂມງ ພີ່ນ້ອງເອີຍ. ໂດຍ ຜູ້ສາວເອີຍເນາະ. ມື້ນັ້ນນ້ອງບໍ່ໃຊ້ ເພິ່ນວ່າຊົ່ວໂມງໜຶ່ງ ເພິ່ນວ່າ ບໍ່ໃຊ້ຖ່າຍຄລິບ ຈົນລົງຄລິບແລ້ວ ພີ່ນ້ອງເອີຍ ຍັງບໍ່ແລ້ວ. ເອີ ສາວ ເອົາ ຮີບອາບ ຈັກໜ້ອຍຄົນມາຫາຫຼາຍເດ້ຫະ. ໂດຍ. ເອົາ ໂດຍ ອາບຊະ. ໂດຍ. ໄປ ພີ່ນ້ອງ ດຽວຊິພາໄປເບິ່ງເພິ່ນ ທາງພໍ່ຊ່າງເພິ່ນວຽກເພິ່ນ ຍັງມີແຕ່ຫົວນີ້ ໜັກແລ້ວບໍ່? ແຂ້ວຍັງບໍ່ທັນຊີຊ້ຳ ແມ່ນບໍ່? ໂອ້ຍ ສາວເອີຍ ເບິ່ງ 10 ໂມງປາຍແລ້ວ ພີ່ນ້ອງເນາະ ຍັງບໍ່ທັນອາບນ້ຳ ໂພດໂພ ໄອແຕກຄອກໆ. ເອົາ ຮີບອາບ ຮີບອາບ ໃຈຄົນມາຫາຫຼາຍເດ້ ຈັກໜ້ອຍຮະ. ເຈົ້າ ເບິ່ງ ມາເບິ່ງທາງນີ້ກ່ອນ ພີ່ນ້ອງເອີຍ ເພິ່ນເຮັດຫຍັງຊະນະ ເບິ່ງ ແມ່ນ້ອງນ້ອຍ ເຮັດຫຍັງເດ້ເນາະ ເພິ່ນພາເບິ່ງກ່ອນ. ເຄີຍໄປ ເຈົ້ານີ້ຢູ່ໃສກໍນຳມາ. ມີຫຍັງ? ໜັກອັນນີ້ໄດ້ ເຮັດພຽງອັນນີ້ ແມ່ບໍ່ຊິຊອຍຢາ ເຈົ້າ ຊອຍຢາ. ໂອ້ ຄັກໆໆ ຊອຍຢາຫຍັງກ່ອນນີ້? ຢາຕົວເພິ່ນຂ້ຽວຫາບໍ່? ຕົວເພິ່ນສູບຫາບໍ່? ໂດຍ. ເອົາມາແຕ່ໃສອັນນີ້? ມາແຕ່ສວນ. ສວນເຈົ້າເອງ? ເອົາ ມີສວນອີກ? ນີ້ແຫຼະ. ມີສວນຢາອີກຕິ? ໂດຍ. ໂອ້ ຢູ່ໃສສວນຢາ? ໂອ້ຍ ໄກແລ້ວລູກເອີຍ. ໃຜໄປເອົາມາ? ແມ່ນີ້ແຫຼະ. ໄປເອົາເອງອີກ? ແມ່ນ. ປູກຫຼາຍບໍ່? ກໍໄດ້ຫຼາຍແລ້ວລູກເອີຍ. ອັນຊອຍນີ້ກໍເຮັດແນວໃດບາດນີ້? ເອົາໄວ້ສູບເອງບໍ່ ຄືວ່າຂາຍ? ເອົາໄວ້ສູບເອງລູກເອີຍ ໄວ້ໃຫ້ພໍ່ສູບ ໄວ້ໃຫ້ພໍ່ນີ້ແຫຼະສູບ. ປູກໄວ້ສູບຕິ? ບໍ່ໄດ້ຂາຍບໍ່ຊະ? ບໍ່. ຄິດວ່າຂາຍ. ນີ້ໄດ໋ບຸນທະວີ ໃຜຄືບໍ່ເຮັດວຽກເຮັດງານໃສ່ບໍ່ຊ່າງ? ຢາກເມືອ. ຮະ? ເມືອແລ້ວ ຢາກເມືອແລ້ວ ຢ້ານຜູ້ສາວເອົາ. ຈັກເປັນພຽງໃຫ້ກິນເຂົ້າກໍບໍ່ກິນມານີ້. ນັ່ງດີໆດູ ນັ່ງດີໆດູ ເປັນແນວໃດ? ຢາກເມືອ. ຢູ່ໄຫ້ເດີລູກ ຢູ່ໄຫ້ເດີ. ອ້າວ ເປັນຫຍັງຄືຢາກເມືອ? ຢາກເມືອ. ເອົາແລ້ວ ຢາກເມືອເຮືອນແຫຼະ. ເຈັບຫົວນຳ. ເຈັບຫົວນຳ. ນ້ອງນ້ອຍໃຫ້ກິນຢາກໍບໍ່ກິນ. ເຈັບຫົວ ພາກັນໄຂ້ເບິດບໍ່? ໄຂ້ເບິດທີບບໍ່? ແມ່ນ້ອງນ້ອຍກໍໄຂ້ບໍ່? ໂດຍ ຄືວ່ານ້ອງນ້ອຍວ່າໄຂ້ມື້ຄືນນີ້. ໄຂ້ແລ້ວມື້ຄືນນີ້ ພາກັນໄຂ້ເບິດເຮືອນ. ພໍ່ເຖົ້າໃນເຮືອນນະກະ ທັງໄອ ທັງໄຂ້ ທັງຫວັດ. ພາກັນໄຂ້ເບິດເຮືອນເບິດຊານ ບາດນີ້ບຸນທະວີກໍໄຂ້ອີກ ເຈັບຫົວອີກ. ເອົາແລ້ວບາດນີ້ ຕາຍພີ່ນ້ອງເອີຍ. ມັນເນົ່າໃບເຫິງຫັ້ນ. ເອົາມາແຕ່ດົນແລ້ວບໍ່? ແລ້ວມັນຄືຢາກ ບໍ່ແລະ ແມ່ເອົາມາມື້ຊືນນີ້ ແມ່ກໍປິດມື້ຊືນນີ້. ຢູ່ທາງໃດສວນເຈົ້າຫະ? ທາງເຂົ້າມາພຸ້ນບໍ່? ໂດຍ. ກໍຢູ່ນອກພຸ້ນ. ສວນທາງເຂົ້າມານີ້ແຫຼະລູກ. ຂາຍກໍໄດ້ບໍ່ນີ້? ໄດ້ຢູ່ເນາະ. ມັນບໍ່ເມົາລູກເອີຍ. ຮະ? ມັນບໍ່ເມົາ. ມັນບໍ່ເມົາ. ມັນເປັນຫຍັງຄືບໍ່ເມົາຊະ? ມັນບໍ່ເມົາ ຊື້ເຮືອນຫວຽດ ມີແຕ່ຫຼັງມາຊື້ເຮືອນຫວຽດ. ມັນບໍ່ເມົາກໍຕ້ອງກິນເຫຼົ້າໃສ່ໄດ້ຫວາ ມັນຈັ່ງເມົາ. ສູບລອງເບິ່ງບໍ່ ບຸນທະວີ? ອັນໂຕຢາສູບມັນນະ ເອົາບໍ່ ໂຕຮຳຫັ້ນບໍ່? ແມ່ນ. ກັບຢາຊອງໃຫ້ເສັ້ນມັນຄືກັນນີ້. ແມ່ນບໍ່? ແມ່ນ. ຄືຊອຍໃສ່ອັນຕົ້ນກ້ວຍ ເປັນຫຍັງຄືຊອຍໃສ່ຕົ້ນກ້ວຍ? ແມ່ຊອຍໃສ່ນີ້ ບໍ່ມີອັນຮອງ ແມ່ກໍຮອງໃສ່ໂຕນີ້. ເອົາຮອງໃສ່ໄມ້ກໍໄດ້ບໍ່? ມັນກໍບໍ່ເປັນແລ້ວ. ຮະ? ກໍບໍ່ເປັນ. ນັ້ນແຫຼະ ເຮົາຈັ່ງຖາມວ່າເປັນອັນ ມັນຕ້ອງມີອັນຕົ້ນປາຍສາເຫດມາໄດ໋ ເຮົາຊອຍມັນກໍເນາະ. ຄັນວ່າຊອຍໃສ່ ມັນຈັ່ງນຸ້ມ ຊອຍໃສ່ຂຽງແລ້ວມັນເສຍຜ້າລູກເອີຍ. ອັນນີ້ໄຄແນ່ມັນນຸ້ມ. ເພາະວ່າເຫັນເພິ່ນຊອຍໃສ່ຕົ້ນກ້ວຍຫັ້ນນະພີ່ນ້ອງ ເລີຍຖາມ. ມັນນຸ້ມ ຊອຍໃສ່ໄມ້ແລ້ວເຮົາ ຜ້າເຮົານີ້ກຳດຽວກັບໄມ້. ເຈົ້າ. ເບິດສ່ຳນັ້ນບໍ່? ມີແຕ່ໃສ່ກະເປົາບໍ່? ຄົນໃນກະເປົານີ້ແຫຼະ ລວຍຍັງໄວ້ໝົດແລ້ວ ຢູ່ກົກມັນ ອັນນີ້ຫັ້ນ ເຕາະຕີນອັນນີ້ຫະ. ເຕາະຕີນໜຶ່ງ. ຢ່າໃສ່ບໍ່? ກໍແນວນັ້ນ ຂ້ອຍຍັງໄດ້ກູ້ໝົດ. ບໍ່ກົກໃບມັນຍັງ ຂອງພໍ່ເຖົ້າບໍ່ເປັນນະ ໄຮ່ນາ. ປີແຕ່ເກົ່າຊິເປັນ ປີແຕ່ເກົ່າ. ເຈົ້າ. ປີນີ້ບໍ່ເປັນ ເບ້ຍມັນກໍບໍ່ຫຼາຍແນ່. ເອົາຊະ ໄປ ດຽວໄປເບິ່ງທາງພໍ່ຊ່າງເຮົາກ່ອນ ເບິ່ງເປັນຈັ່ງໃດ ໃສໄປໃສໃດ. ໄປບຸນທະວີ ໄປພຸ້ນ ໄປ ໄປ. ເປັນແນວໃດ ຄືວ່າຈັກເມືອ ຈັກເມືອ ດຽວນີ້ໄປ ໄປ. ເຈັບຫົວຫວາ? ໃຫ້ກິນເຂົ້າກໍບໍ່ກິນມັນ ຢາກເມືອເອງ. ເອົາ ພີ່ນ້ອງເອີຍ ບາດນີ້ເນາະ. ໜຶ່ງ ເອົາຫ້ອງນ້ຳກ່ອນ ພີ່ນ້ອງເອີຍ. ໃຊ້ກໍ່ຂຶ້ນ ໂອ້ ຍັງເນາະ ກໍ່ຂຶ້ນພຽງວົງກົບພຸ້ນແຫຼະ ສົງໄສເພິ່ນຊິເທຄານນີ້ເນາະ. ມື້ທີສອງຂອງການກໍ່ ພີ່ນ້ອງເອີຍ. ໂອ້ ພໍ່ນ້ອຍແກ້ເສື້ອໃຫ້ເລີຍລະເຮັດເນາະ. ເຈົ້າ ເຈົ້າ ໃສ່ເສື້ອໃຫ້ເດີ ໃສ່ເສື້ອໃຫ້ແດ່ ດຽວມັນຕິດຂີດຕິດເຫຼືອງ. ຍັງອີກສອງກ້ອນເລີຍເນາະ ໃສ່ສອງລົມແລ້ວກະອີກຊິຈົບແລ້ວກະໄປເທຄານ. ເທຄານທັບໄປກະ ອັນນັ້ນບໍ່ ມັນຂຶ້ນໂຄ້ງບໍ່? ຄືວ່າຍັງ ເທຄານທັບແລ້ວກະມັນແຫ້ງຂຶ້ນໂຄ້ງ. ຖ້າມັນບໍ່ແຫ້ງ ມີແຕ່ເທພື້ນ ເຮັດຕັ້ງເພາະວ່າເຂົາເຮັດໄວ້ ໂຄ້ງມັນຂຶ້ນນຳຫຼັງ. ເຈົ້າ ສະບາຍດີ. ໂດຍ ໂດຍ ໂດຍ. ເຈົ້າ ເປັນຈັ່ງໃດລູກຊາຍ ຢາກເມືອເລີຍ? ເຫງົາ ເຫງົາ. ຄືນນີ້ກະພໍ່ກໍບໍ່ໄດ້ໃຫ້ພັກຢູ່ນະ. ຮະ? ເພິ່ນວ່າຈະໄປຫຼິ້ນ ພໍ່ພາໄປກະບໍ່ໄດ້ໄປຫຼິ້ນດອກ ເພາະວ່າຢູ່ນຳພໍ່ ມີບ່ອນພັກຜ່ອນ ຢາກໃຫ້ພັກຜ່ອນພຽງພໍແຫຼະ. ເວົ້າແລ້ວພໍ່ນອນກ່ອນ ພໍ່ເມື່ອຍງານແລ້ວ ມື້ເຊົ້າຈຶ່ງໄດ້ມາ. ຈະເມືອບ້ານພຸ້ນບໍ່? ບໍ່ ໄປຢູ່ເຮືອນໝູ່ ໄປພັກຜ່ອນຢູ່ບ່ອນມັນສະບາຍ. ນີ້ກະສະບາຍຢູ່ ແຕ່ວ່າມາແຕ່ເຊົ້າ ໃກ້ແຖວນີ້ແລ້ວ ແຕ່ວ່າເພິ່ນບໍ່ຢາກໄປຫຼິ້ນ ຢາກໄປຫຼິ້ນບ່ອນເພິ່ນໄປພຸ້ນແຫຼະ ແຕ່ວ່າມັນບໍ່ໄດ້ຖືກດອກເປົ້າໝາຍ ບໍ່ຢາກໄປ. ໄປໃຫ້ພັກຜ່ອນບ່ອນໃໝ່. ໂອ້ ກະຫາເງິນເດ້. ຢູ່ງານກໍຕັ້ງໃຈ. ຄືນນີ້ບຸນທະວີກໍນອນຜູ້ດຽວບໍ່ຢູ່ນີ້? ນຳກັນ ນອນນຳກັນ. ອໍ ບໍ່ໄດ້ປະເພິ່ນ. ພາກັນນອນຢູ່ໃສຊະ? ໂອ້ ເຮືອນພີ່ນ້ອງ ແຖວເຮືອນນ້ອງອູນີ້ລະ. ໄປນອນພຸ້ນບໍ່? ເຈົ້າ ງານເລີຍຄັບ ໄປກໍເລີຍວ່າເລິກແລ້ວກໍນອນພຸ້ນເລີຍ. ເບິ່ງແລ້ວຕົວນີ້ກໍວ່າຊິຍ້າຍໄປພຸ້ນແຫຼະ. ເຈົ້າ. ເອົາເບິ່ງ ແດດຮ້ອນເລີຍພີ່ນ້ອງ. ເອົາ ດຽວເອົາອັນແນວເຢັນໆມາໃຫ້ກ່ອນຊະເບິ່ງແປັບໜຶ່ງ. ພໍ່ນ້ອງນ້ອຍໃສ່ເສື້ອໃຫ້ແດ່ ເພາະວ່າຢ້ານຄລິບມັນຕິດເລື່ອງພີ່ນ້ອງເນາະ. ໃສ່ເສື້ອໃຫ້ແດ່ເດີ. ໃສ່ແລ້ວແລ້ວບໍ່ຜູ້ສາວເອີຍ? ອາບແລ້ວແລ້ວບໍ່ນ້ຳຮະ? 2 ຊົ່ວໂມງບໍ່? ໂອ້ຍ ຂ້ອຍຊິຈີ້ກ້ອງໄປເດີ. ຂ້ອຍຫຍອກນ້ອງເພິ່ນພີ່ນ້ອງເອີຍ ອາບນ້ຳ ໄຄກວ່າບໍ່ເຮັດເດ້ເນາະ ຊື້ຜ້າແຍງມາພໍໄດ້ລະບັງອາບນ້ຳພີ່ນ້ອງ. ກິນບໍ່ນ້ຳນີ້ບຸນທະວີ? ກິນບໍ່? ກິນ. ເອົາຕົວໃດເອົາ? ຈັບເອົາເລີຍເອົາ. ເຈົ້າ ເຈົ້າ. ບໍ່ຊ່າງ ບໍ່ຊ່າງນະ. ໂອ້ ຍັງເຢັນເຊີຍໄດ໋ນີ້. ໂອ້ ເຈົ້າ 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 ຂອບໃຈ ຂອບໃຈ. ໂດຍ ເບິ່ງເດ້ ໃຫ້ມັນໄຫຼລົງແລ້ວ ຢ້ານ. ອໍ ແບບນີ້ເລີຍບໍ່ນີ້? ແມ່ນ ບໍ່ໄດ້ເຮັດລາດເດ້. ໂອ້ ອັນຕະລາຍເດ້ນີ້ ຄືບໍ່ບລັອກເຕັງລຸ່ມແດ່ຊະ? ບໍ່ ບໍ່ເປັນຫຍັງ. ເປັນຫຍັງບໍ່? ເບິ່ງໃນຄລິບຢູ່ ຄືມັນຊິແໜ້ນຢູ່. ສູດນີ້ເລີຍບໍ່? ໂອ້ ສຽວອີ່ຫຼີພີ່ນ້ອງເອີຍ ເບິ່ງໃຫ້ ນາງລ້ານລາວ ໂອ້ຍ ພໍມັນໂຍບໆໆລົງໄປ ມັນກໍຢັນເລີຍໆເດ້. ຄັນຖ້າວ່າຕີນມັນບໍ່ເຄື່ອນ ຖືວ່າໂອເຄຢູ່. ໂອ້ ແປ້ນຄັກໄດ໋ ບ່າວປະໄຊ. ແປ້ນມັນບໍ່ຄັກດອກ. ໄປໄຫນອັນນີ້ ໃສເຫັນລົດຈອດຢູ່ຫັ້ນນະ ບິນມາໄດ໋. ຍອມຮັບເລີຍ ເພິ່ນເອົາໃຈໃສ່ກັບວຽກກັບງານອີ່ຫຼີ. ຕື່ນມາມື້ເຊົ້ານີ້ ໂອ້ຍ ລູກຍັງເຫງົາຢູ່ ບ່າວວັດໄຊຮອດປັບ ໄປຊ່ຳພໍ່ຊ່າງໂລດ. ບໍ່ ເພິ່ນອອກມາກ່ອນເຮົາ ຄິດວ່າຮອດເລີຍເດ້. ໂອ້ ໄປແວ່ ຍັງມີບ່ອນແວ່ໄດ້ເນາະ. ແຕ່ວ່າເຮົາຄິດວ່າບໍ່ທັນແລ້ວວ່າ. ໂອ້ ມາບໍ່ໄດ້ ຈະບໍ່ເຫັນຊິເພິ່ນຮອດຊິ. ມັນວ່າບໍ່ໄດ້ແຫຼະ ແຕ່ຈິງກໍທາງຊິເສັ້ນດຽວກັນນັ້ນແຫຼະ. ໃຊ່ ເພິ່ນແວ່ຊື້ຂອງກິນບໍ່ຈັກ. ໂອ້ ເຮົາຫານັ່ງກິນຂ້າວຢູ່ ເພິ່ນບີບແຕເຊົ້າເປັກໆຢູ່. ອໍ ເຮົາຍັງນັ່ງກິນຂ້າວງ່ວຍໆຢູ່. ແມ່ນ ເຂົ້າຫ້ອງນ້ຳພ້ອມ. ໂອ້ ເພິ່ນຄິດວ່າເພິ່ນຮອດກ່ອນ ຍັງບໍ່ຮອດ. ຄືວ່ານ້ອງວັດໄຊຮອດກ່ອນໝູ່ມື້ນີ້ ພີ່ນ້ອງເອີຍ. ວ່າ ໂອ້ ແຂງແກ່ງຫຼາຍ. ໂດຍ ເຄີຍ ເອົາ ເອົາ ພໍ່ຊ່າງກໍຄອງຄືກັນແຫຼະ ເຈົ້າບໍ່ມາກໍບໍ່ໄດ້ມ່ວນໄດ໋ ຂ້ອຍກໍດີ. ໂດຍ ເຫງົາແລ້ວ ລູກຊາຍກໍເຫງົາ. ເອົາ ພໍ່ນ້ອງນ້ອຍ. ເຈົ້າ ເຈົ້າ ລືມ ເຮົາຄືອັນນັ້ນ ອັນ ລືມເອົາ M100 ມາໃຫ້ ກິນໄດ້ຢູ່ບໍ່ M100? ໄດ້. ເຈົ້າ ເຈົ້າ ມື້ໜ້າ ມື້ໜ້າ. ໂອ້ ເພິ່ນຈະພັດທະນານຳຫຼາຍຢູ່ດອກ. ແລ້ວກໍສົມປອກສົມປູນ. ໂອ້ ຂ້ອຍ ຮະ ເພິ່ນວ່າຈະໄປເຮັດງານນຳບໍ່? ເອົາເວົ້າຮະ ຄະແນນເຈົ້າດຸບໍ່? ເຈົ້າດຸໄປ. ເຈົ້າ ບໍ່ວ່າກັນ ພໍໄດ້ຊ່ວຍ. ເຮົາສ່ຽວແລ້ວ ພາສາອັງກິດ ເຈົ້າຄືວ່າບລັອກເຕັງໄວ້ວະ ຕີນນີ້ ພາດລຸ້ນນີ້ແລ້ວ ແລ້ວຫ້ອງນ້ຳລຸງນ້ອຍນີ້ ບໍ່ໄດ້ເອົາອີກ ພໍແຮງ. ຢ່າປາກ ຢ່າປາກ. ເອົາບລັອກຕີນໄວ້ ເຕັງຕີນໄວ້ລາວນີ້ໄວ້. ເອົາບລັອກຫາທາບໄວ້ຮະ ຈັກສອງສາມກ້ອນ. ຊື້ເຫຼັກເສືອໂລດ. ຮະ? ຊື້ເຫຼັກເສືອໂລດ. ຊື້ເຫຼັກເສືອບໍ່? ເປັນໄດຄືຊື້ເຫຼັກເສືອ? ໂອ້ ພັນມັນຊົງລາຍເສືອລາຍ. ພັນມັນຊົງເສືອລາຍ. ໄປຊື້ເຫຼັກເສືອ. ເອົາ ພໍແລ້ວ ພໍແລ້ວ ອອກມາ ອອກມາ. ດຽວຈະຕອກ. ໃຫ້ມາພີ້ບຸນ ລົງໄປມັນກໍຢຳເລີຍ. ຮະ? ແບບມັນໂຍກລົງໄປມັນກໍຢຳເລີຍ. ແລ້ວມາພີ້ດູບຸນທະວີ ມາພີ້ເບິ່ງດູ. ໄດ ເອົາຫຍັງ? ຮະ? ໂອ້ ຊິຖາມນີ້ ບໍ່ເອົາເງິນໃຫ້ໄດ້ ເງິນໂບນັດມານີ້ 100,000 ເງິນເສຍວ່າ ເຢັນ ໃຫ້ຂອງ. ໂອ້ຍ ຮະ? ຈັກໃສ່ໃນໃສ່ ຂ້ອຍຢ້ານໄປຫາຊື້ເປັດ ແລ້ວຢ້ານມັນປິວມັນເປັດ. ມາພີ້ ຫາມາພີ້ ຢືນພີ້ ຢືນ ໄປໄດ້ເງິນນັ້ນ ໂຕອັນພໍ່ຊ່າງໃຫ້ວານນີ້ 100,000 ອະ ເສຍແລ້ວ. ອ້າວ ເວົ້າແຕ່ສາຍຟ້າວ່າ ບັດນີ້ຊິໄດ້. ໃສ່ຖົງສົ່ງມັນບໍ່ເຫັນເລີຍ. ເສຍກະຢ່າ ເງິນໃສ່ຖົງສົ່ງແລ້ວເສຍ. ໂດຍ ເອົາແລ້ວ ສະບາຍ. ຂະໜາດ 100,000 ເດ້ຫະ ເຂົາຖືຫຼາຍ. ເຫັນແຕ່ 20,000. ຍັງເຫັນແຕ່ 20,000. ແມ່ນໄປຊື້ກິນບໍ່ຊະ? ບໍ່ ເຮົາໄປ ເຮົາກໍຊື້ເປັດ ເຮົາກໍມາ. ຢ້ານວ່າໄປຊື້ກິນ. ເອົາ ເປັນແນວໃດ ຄືວ່າຢາກເມືອແຫຼະບາດນີ້? ຢາກເມືອ ເຈັບຫົວ ຢາກເມືອ. ເຈັບຫົວຢາກເມືອ. ໂດຍ. ໂອ້ ໄຂ້ບໍ່? ໂດຍ. ໄຂ້ຂຶ້ນ. ໂດຍ. ໂອ້ ກໍມີແຫຼະ. ອ່ະ ມື້ນີ້ຕື່ນເຕັ້ນກັນເດ້ເນາະ. ໂອ້ຍ ເຫັນວ່າໄດ້ມື້ນີ້ເນາະ ເຂົາບໍ່ຢູ່ທາງໃນສ່ຽວເດ້. ຊິເມືອອີ່ຫຼີບໍ່? ໂດຍ. ແມ່ນບໍ່? ເມືອອີ່ຫຼີກະເຈັບຫົວກະນອນພັກຜ່ອນກ່ອນ ຕອນແລງຈັ່ງເມືອຊະ. ຖ້າຂຶ້ນພ້ອມອ້າຍກະຊິເມືອສົ່ງດອກ. ໂດຍ. ອົດທົນເຮັດວຽກນຳລາວກ່ອນຊະມື້ນີ້. ໂດຍ. ພຸ້ນແຫຼະ ປະມານ 2-3 ໂມງຈັ່ງເມືອ. ໂດຍ. ຊ່ວງແລງໆ ແດດອ່ອນໆ ກ່ອນ ບາງເທື່ອກະ. ໂດຍ. ອົດໄດ້ຢູ່ລະວ່າ. ໂດຍ. ຢາກເມືອແຮງເລີຍ. ໂດຍ. ບໍ່ແມ່ນອັນຜິດກັນກັບນ້ອງນ້ອຍບໍ່? ບໍ່ໄດ້ຜິດບໍ່ໄດ້ຖຽງກັນລະວ່າ. ຢ້ານດອກຄຽດກັນ. ບໍ່ ກ່ຽວເນາະ. ວ່າໜ້ອຍໆ ຄືວ່າເອົາອີກກ່ອນ. ຊິເມືອປະເຈົ້າແລ້ວ. ຮະ? ເອີ ຮະ? ຊິເມືອປະເຈົ້າແລ້ວໄດ໋ນີ້. ເມືອມື້ໃດ? ຈັກແລ້ວ ເພິ່ນອາດຈະເມືອແລ້ວນີ້. ລູກຊາຍເປັນຫຍັງ? ເວົ້າໃຫ້ພໍ່ນະ ຄຽດໃສ່ພໍ່ຈັກເນາະ. ຄຽດບໍ່? ບໍ່ໄດ້ຜິດກັບພໍ່ບໍ່? ຢ້ານແບບມີຄົນຜິດກັນຢູ່ນີ້. ຄຽດໃສ່ພໍ່ນະ. ພີ່ນ້ອງເອີຍ. ເອົາເນາະ ເມືອກໍພັກເບິ່ງຮອບແລງໆ ຮອບບ່າຍພຸ້ນແຫຼະ. ໂດຍ. ຄັນວ່າເຈັບຫົວກໍນອນພັກຜ່ອນກໍໄດ້ ບໍ່ເຮັດວຽກກໍໄດ້ມື້ນີ້ເດີ. ໂດຍ. ເມືອຈະໄປໄດ້ແລ້ວບັດນີ້ ເມືອແລ້ວ. ພີ່ນ້ອງເອີຍ ທາງບັດນີ້ ເອົາກ່ອນ. ເອົາ ດຽວຈັ່ງວ່າກັນພີ່ນ້ອງເອີຍ. ພັກກ່ອນໄປຍ່າງຫ້ອງນ້ຳແລ້ວເມືອ. ເຈັບຫົວບໍ່? ເຈັບຫົວກໍກິນຢາ. ນອນພັກຜ່ອນ ເພິ່ນວ່າບໍ່ໄຫວກະ ຫາກະລຸກ ເຮັດກໍໄດ້ ເຕັມໆ ນີ້ສອງມື້ນີ້ກະ ມື້ດຽວ ມື້ດຽວຊ້ຳເນາະ. ມື້ນັ້ນເມືອເຮັດເຮືອນກໍນອນ. ຈັກໂມງເລີຍ? ເອີຍ ຮະ ຈະນອນຢູ່ພີ້ບໍ່ມື້ຄືນ? ເຊົ້ານີ້ເຫັນລົດຈອດຢູ່ໜ້າຮ້ານ. ໄປບັນຈິຫຼວດບໍ່? ເອົາໄປຫາພັກຜ່ອນກ່ອນກໍໄດ້ຂະໜາດນັ້ນ. ອອກມາແຕ່ເຊົ້າໄດ້ກໍບໍ່ຍາມເຊົ້າ. ບໍ່ຍອມ ບໍ່ຍອມເລີຍ. ເປັນລົດນ້ອງເພິ່ນຈອດຢູ່ໜ້າຮ້ານ. ສະບາຍດີເດີ ເຈົ້າ. ໂອ້ຍ ວ່າຈະຊະນະລາວກັນແຕ່ລະມື້ ບໍ່ແພ້ລາວຢູ່. ຍອມຮັບວ່ານີ້ກໍບໍ່ແພ້ສາວບຸນ. ມາມື້ນີ້ບໍ່ແພ້ນ້ອງ. ອັນເຈົ້າໄປແວ່ໃສຊະ? ບໍ່ໄດ້ແວ່ໂຮງຮຽນ ໄປແວ່ຕະຫຼາດເດ້. ໂອ້ ແວ່ຕະຫຼາດ ກໍພໍແລ້ວ. ວ່າຍັງຊິບໍ່ແພ້ວ່າ ຕອນນັ້ນຍາວອັນຖ່າຍອັນຕົວວ່າລົດຕຳລົງຫາ ເຮົາຍັງເຂົ້າຫ້ອງນ້ຳຢູ່. ເຫັນບໍ່ວ່າ ເຮົາຄິດວ່າເຈົ້າຮອດກ່ອນໄດ໋. ເຮົາກໍບໍ່ແວ່ ອາດຈະຮອດກ່ອນ. ຊື້ເຄື່ອງຫັ້ນນະ. ໂດຍ ໂດຍ ນັ້ນແຫຼະ ໂຕເຈົ້າໄປຊື້ເຄື່ອງอะไรຮອດກ່ອນເນາະ. ແມ່ນ. ໂອເຄ. ວ່າຢູ່ນຳທາງຄືຂີ່ໄວແທ້ ສອງຄົນນີ້ຄືບໍ່ເຫັນຫວາ. ແມ່ນ ມັນຢູ່ຂີ່ຜ່ານມື້ເຊົ້ານີ້. ໂອ້ຍ ນ້ອງເພິ່ນທັນໄດ້ອອກ ເອົາເພິ່ນນີ້ຫວາ ເອົາຍາວກ່ອນຫວາ. ໂດຍ ໂດຍ. ໂຈນລະ ຍັງບໍ່ແພ້ໄຊຊະນະຢູ່ເນາະ. ໂອ້ ຟັງແຕ່ຊື່ນີ້ກໍໄຊ. ເຈົ້າ ເຈົ້າ. ດີໆໆ. ໂດຍ ໂດຍ ເອົາ ພີ່ນ້ອງເອີຍ ໃຫ້ທາງອ້າຍໆເພິ່ນລົມກັນເນາະ. ເພື່ອໄປເພື່ອມາເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະປະມານນີ້ກ່ອນພີ່ນ້ອງເອີຍເນາະ. ອັບເດດໃຫ້ເບິ່ງຊ່ວງເຊົ້າໆ ກະທາງພໍ່ຊ່າງເພິ່ນກະກຳລັງເລີ່ມໃສ່ຊ່ວງລົມເນາະພີ່ນ້ອງເນາະ. ອີກກ້ອນໜຶ່ງກະຊ່ວງແລງຄືຊິໄດ້ເທຄານພີ່ນ້ອງເນາະ. ຊ່ວງແລງຄືຊິໄດ້ເທຄານ ກະຂຶ້ນເຂົາຂຶ້ນໂຄ້ງເລີຍບໍ່ ຄືວ່າແນວໃດ ກະຖ້າເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເນາະ. ເພາະວ່າທາງນ້ອງບຸນທະວີກໍວ່າຢາກເມືອແລ້ວພີ່ນ້ອງເອີຍ. ສົງໄສມີເລື່ອງຫຍັງບໍ່ເນາະ ບໍ່ສະບາຍໃຈບໍ່ ຄືວ່າແນວໃດ. ດຽວຈັ່ງຖາມເພິ່ນ ນ້ອງເພິ່ນອີກເທື່ອໜຶ່ງ. ດຽວລົມກັບເພິ່ນອີກເທື່ອໜຶ່ງພີ່ນ້ອງ ໃຫ້ນ້ອງເພິ່ນພັກຜ່ອນກ່ອນ ຄັນແນວວ່າເພິ່ນບໍ່ສະບາຍ ເພິ່ນເຈັບຫົວເຈັບຫາງກໍໄດ້ພີ່ນ້ອງເນາະ. ເງິນກໍເສຍວ່າຊັ້ນ ເງິນທີ່ວ່ານ້ອງພັດໄຊມອບໃຫ້ພໍ່ຊ່າງ ແລ້ວພໍ່ຊ່າງໃຫ້ລາງວັນເພິ່ນວານນີ້ 100,000 ພີ່ນ້ອງເນາະ. ເຮັດເສຍຊ້ຳວ່າ. ເອົາ ບໍ່ເປັນຫຍັງເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນນະພີ່ນ້ອງເນາະ. ຂອບບຸນຂອບຄຸນພໍ່ໆແມ່ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ນະພີ່ນ້ອງເນາະ. ເອົາ ນ້ອງເພິ່ນບໍ່ຊິເມືອກະຟັງເບິ່ງຮອບແລງໆ ແດດອ່ອນໆພຸ້ນແຫຼະ ຊິເມືອສົ່ງນ້ອງເພິ່ນພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຂໍກ່າວຄຳວ່າສະບາຍດີ ສະບາຍດີ.